ພໍ່ແມ່ທັງສອງນີ້ບໍ່ແມ່ນຊິຕອບແທນໄດ້ງ່າຍໆ. ພະພຸດທະເຈົ້າອຸປະມາປຽບທຽບແນວນີ້ ລູກເອົາພໍ່ແມ່ທັງສອງມານັ່ງຢູ່ບ່າທັງສອງນີ້ ໃຫ້ນັ່ງຢູ່ນີ້ ປ້ອນເຂົ້າປ້ອນນ້ຳ ອາບນ້ຳ ນຸ່ງຜ້ານຸ່ງແພ ຖ່າຍອຸດຈາລະປັດສະວະຢູ່ໃນບ່າທັງສອງນີ້ຕະຫຼອດ 100 ປີ ຫຼືເພາະລູກໄດ້ເປັນພະລາຊາ ອະພິເສກບິດາມານດາໃຫ້ເປັນອິດສະຣາທິບໍດີ ເປັນເຈົ້າຟ້າພະມະຫາກະສັດ ເປັນພະຍາ ເປັນພະເຈົ້າຈັກກະພັດ ກະຍັງຕອບແທນບຸນຄຸນເພິ່ນບໍ່ໄດ້ ບໍ່ໝົດບໍ່ສິ້ນໄປໄດ້. ມັນຄັກໆໄດ໋ຕອນນີ້ເດ້. ລູກຜູ້ໃດບາດນີ້ ສາມາດນຳພໍ່ແມ່ທັງສອງ ຜູ້ບໍ່ມີສັດທາ ຜູ້ບໍ່ມີສັດທາ ບໍ່ເຊື່ອໃນພະລັດຕະນະໄຕ ບໍ່ເຊື່ອບາບເຊື່ອບຸນນະ ຜູ້ບໍ່ມີສັດທາ ໃຫ້ມີສັດທາ ໃຫ້ເຊື່ອໃນພະລັດຕະນະໄຕ ເຊື່ອວ່າບາບມີ ບຸນມີ ນະລົກມີ ສະຫວັນມີນະ ເອີ້ນວ່າເຊື່ອປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າ ແລະກະເຊື່ອກຳ ແລະຜົນຂອງກຳ. ນີ້ ພໍ່ແມ່ຜູ້ມີສັດທາໃຫ້ມີສັດທາ, ພໍ່ແມ່ເປັນຜູ້ມີສິນໃຫ້ເປັນຜູ້ຕັ້ງຢູ່ໃນສິນ, ໂດຍສະເພາະສິນຫ້າ ຫຼືສິນແປດບາງໂອກາດນະ, ສິນອຸໂບສົດ. ພໍ່ແມ່ຜູ້ມີຈາຄະ ບໍ່ມັກບໍລິຈາກ ເປັນຄົນທີ່ຂີ້ຖີ່ໜຽວແໜ້ນ ກໍໃຫ້ເປັນຜູ້ມັກບໍລິຈາກ, ມັກໃຫ້ທານ, ມັກເສຍສະຫຼະ. ພໍ່ແມ່ບໍ່ມີປັນຍາ ບໍ່ຮູ້ບາບຮູ້ບຸນ ຮູ້ຄຸນຮູ້ໂທດ ບໍ່ຮູ້ແຈ້ງໃນອະລິຍະສັດ ຫຼືບໍ່ຮູ້ໃນສິນໃນທຳ ບໍ່ຮູ້ທຳມະທຳໂມ ກໍໃຫ້ພໍ່ແມ່ເປັນຜູ້ມີປັນຍາ ຮູ້ແຈ້ງເຫັນຈິງໃນສິນໃນທຳ. ຄັນລູກທັງຫຼາຍໃຫ້ພໍ່ແມ່ທັງສອງມີທຳສີ່ປະການນີ້ ຈຶ່ງຖືວ່າຕອບແທນບຸນຄຸນໄດ້ແທ້ ໄດ້ໝົດໄດ້ສິ້ນໄດ໋ ພຸ້ນນາ. ເພາະສະນັ້ນ ເຮົາຊິເອົາແຕ່ເງິນແຕ່ຄຳໃຫ້ເພິ່ນຊື່ໆ ຕອບແທນດ້ວຍປັດໄຈສີ່ ເຂົ້ານ້ຳໂພຊະນາອາຫານ ຜ້ານຸ່ງຜ້າຫົ່ມ ສ້າງທີ່ຢູ່ອາໄສ ໃຫ້ຢາຮັກສາໂລກ ຫຼືບໍລິຂານເຄື່ອງລ້ຽງຊີວິດທີ່ຈຳເປັນ ຫຼືທີ່ອຳນວຍຄວາມສະດວກໃຫ້ເພິ່ນ ຍັງບໍ່ສາມາດຕອບແທນໄດ້ໝົດສິ້ນ. ເພາະຫຍັງ? ຄັນໃຫ້ແຕ່ວັດຖຸລ້ຽງກາຍເພິ່ນ ແຕ່ເພິ່ນຍັງເອົາເງິນເອົາຄຳເອົາວັດຖຸເຫຼົ່ານັ້ນໄປກໍ່ກຳກະທຳຊົ່ວ ຍັງທຳບາບຢູ່ ເພິ່ນກໍບໍ່ພົ້ນອະບາຍໄປໄດ້. ແຕ່ຄັນໃຫ້ທຳເປັນ ໃຫ້ເພິ່ນເຂົ້າເຖິງສິນເຖິງທຳ ນັ້ນເໝືອນກັບປິດປະຕູອະບາຍໃຫ້ເພິ່ນ ຮັບປະກັນຮອດຊາດໜ້າພຸ້ນ. ເອົາອະລິຍະຊັບ ຊັບພາຍໃນອັນປະເສີດນີ້ໃຫ້ເພິ່ນ ນຳໄປສູ່ສຳປະລາຍະພົບຢ່າງປອດໄພໃນວັດຕະສົງສານ. ເຫັນບໍ່? ເພາະໃຫ້ໂຕນີ້ລະເຮັດໃຫ້ເພິ່ນໄດ້ພົ້ນຈາກອະບາຍ, ເຮັດໃຫ້ເພິ່ນໄດ້ໄປເກີດໃນສຸຄະຕິໂລກສະຫວັນ ຫຼືໃຫ້ເພິ່ນບັນລຸທຳສູງຂຶ້ນໄປຄືມັກຜົນ. ນີ້ເພິ່ນຈະວ່າການໃຫ້ຊັບພາຍໃນປະເສີດກວ່າໃຫ້ຊັບພາຍນອກ. ນັ້ນ ໃຫ້ພໍ່ແມ່ເປັນຜູ້ມີສັດທາ ສິນ ຈາຄະ ປັນຍາ ໂຕນີ້ສູງສຸດເລີຍ. ເໝືອນເອົາພໍ່ແມ່ໄປປະດິດສະຖານໄວ້ສວງສະຫວັນແຫຼະ. ແຕ່ໃຫ້ຊັບພາຍນອກບໍ່ສາມາດປິດປະຕູອະບາຍໃຫ້ເພິ່ນ. ຄັນເພິ່ນຍັງບໍ່ມີສິນມີທຳ ເຖິງຊິມີເງິນຄຳເປັນຕື້ນະ ເພິ່ນກໍຍັງບໍ່ບິດອະບາຍ, ຍັງມີໂອກາດຕົກນະລົກເປັນເປດ ອະສຸລະກາຍ ສັດເດຍລະສານ. ຍິ່ງໄປມົວເມົາໃນຊັບສົມບັດ ມີແຕ່ຫຼິ້ນແຕ່ກິນແຕ່ທ່ຽວ ຊັບສົມບັດເຫຼົ່ານັ້ນກໍບໍ່ຊ່ອຍໃຫ້ເພິ່ນພົ້ນຈາກອະບາຍໄດ້. ເຫັນບໍ່?